ວ່າເຮົາໄດ້ເຮັດພະໄຕປິດົກກະເມື່ອຍຫຼາຍແລ້ວ ບໍ່ມີເວລາ ບໍ່ມີໂອກາດໄດ້ພັກຜ່ອນ ເພາະວ່າເພິ່ນເປີດໂອກາດໃຫ້ພັກຜ່ອນໃນຊ່ວງວັນສິນ ໃນຊ່ວງນີ້ກະເລີຍໄດ້ມີໂອກາດໄດ້ມາພັກຜ່ອນ. ນີ້ສາລາທີ່ເພິ່ນກຳລັງສ້າງ ງາມຫຼາຍ ເພາະວ່າຊ່ວງພັນສານີ້ມີແຕ່ປ່າແຕ່ດົງ ແຕ່ວ່າເພິ່ນຫາກໍ່ສ້າງມາບໍ່ທັນໄດ້ຮອດປີເນາະ ກະຖືວ່າໃກ້ຊິແລ້ວແລ້ວ ໃກ້ສຳເລັດແລ້ວ. ປ່າຜັກກູດ ນີ້ຖ້ຳຈັນໄດ ຫຼືວ່າວັດຖ້ຳຈັນໄດ.